ເດ້. ໂດຍ ຊິໂທໄປຫາບ່າວລີກໍຈັກໄດ້ຢູ່ໃສ. ຊິໂທໄປຫາລຸງບຸນກໍຈັກຢູ່ແຈໃດບາດທີນີ້. ພື້ນເພິ່ນບໍ່ເນາະ? ຮະ? ຢູ່ພື້ນເພິ່ນບໍ່? ນັ້ນແຫຼະ ຂ້ອຍຈັ່ງວ່າຢ້ານຢູ່ພື້ນບໍ່ເຈົ້າວ່າ. ບໍ່ຢູ່ໃສກໍຕາມແຕ່ນະ ຂໍໃຫ້ມັນໄດ້ງັດຂຶ້ນໄດ້ແຫຼະ ເຮົາເອົາລໍ້ມັນອອກໄດ້ນີ້ກໍຖືວ່າໂອເຄນະ ປະທານເອີຍ ເນາະ. ໂອ້ຍ ກະມັງເດ້ພີ່ນ້ອງເອີຍ. ນີ້ບັກຫຼ້າເພິ່ນມາ ບໍ່ມີເພິ່ນບໍ່ ມີເພິ່ນບໍ່ມາເນາະ. ເຮົາຕ້ອງໄປສະເໜີລາຄາໃຫ້ເພິ່ນ. ແມ່ນ ຕ້ອງໄປລົມຕ່າງຫາກ ຫາເພິ່ນນັ້ນແຫຼະ ວ່າອັນ ອ້າຍຊ່ອຍແດ່ເນາະ ຊ່ອຍແດ່ ອັນຖືຈິກຖືຫຍັງມາຫັນຫຍັງ ເຮັດໃຫ້ເຮົາແດ່ ເຮົາມັນບໍ່ມີໄດ້ໃສໄດ້ ແຕ່ວ່າເຮົາມີຈິກນີ້ພໍໄດ້. ແມ່ນ. ຄ້ຳຂຶ້ນໄດ້ຫັນເອົາໄດ້. ໄປໃຫ້ເຂົາເຈົ້າປະໃຫ້. ແມ່ນ ໃຫ້ເພິ່ນເຮັດໃຫ້. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາມື້ນີ້ກະ ໂອ້ ພີ່ນ້ອງເນາະ ມາຢ້ຽມມາຢາມ ມາຖາມມາໄຖ່ເລື່ອງການເປັນຢູ່ເຮືອນຊານບ້ານຊ່ອງຂອງອີ່ຫຼ້າເບິ້ນ ພີ່ນ້ອງເອີຍ. ມື້ນີ້ກໍແວະວຽນມາທາງບ້ານນາແພກເນາະ ພີ່ນ້ອງເນາະ ໄປເອົາລົດອອກມາຈາກອູ່ ເຂົາເຈົ້າສ້ອມມື້ວານນີ້ ກໍບໍ່ໄດ້ໄປໃສເລີຍ ພາແມ່ນ້ອງນີນີອອກໄປຫາຊື້ແມງແຄງ ຫາຊື້ແນວຢູ່ແນວກິນໃນຕະຫຼາດນັດກັບແມ່ນ້ອງຢູລິ. ມື້ວານນີ້ກໍບໍ່ໄດ້ຖ່າຍຄລິບອັບເດດໃຫ້ພີ່ໃຫ້ນ້ອງເບິ່ງເລີຍ ມື້ວານນີ້ເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ຊ່ວງນີ້ກໍມໍລະສຸມ ເລື່ອງລົດເລື່ອງລາງ ເລື່ອງຊີວິດນີ້ແຫຼະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເນາະ ບຸນກຸສົນກໍຄືວ່າທຳຢູ່ ຈັກໜ້ອຍເປັນຫັ້ນ ຈັກໜ້ອຍເປັນນີ້ຢູ່ ລົດກໍໄດ້. ໂອ້ຍເນາະ ລູກເນາະ ຢາກປ່ອຍອອກໄປ ຢາກເອົາເງິນໄປດາວຄັນໃໝ່ມາ ກໍຢ້ານຜ່ອນເພິ່ນບໍ່ໄຫວ ພີ່ນ້ອງເນາະ. ເພາະວ່າວິວກໍ ໂອ້ຍ ຄືພີ່ຄືນ້ອງເຫັນຫັ້ນແຫຼະ ຊຸມື້ນີ້ກໍອີ່ຫຍັງລົງກັບວິວບໍ່ຂຶ້ນເນາະ ພີ່ນ້ອງເນາະ ຫຼືວ່າພີ່ນ້ອງ FC ເບິ່ງໜ້ອຍຫັ້ນແຫຼະເນາະ. ຊິພໍຢາໃຊ້ ຊິພໍໃສ່ນ້ຳມັນແຕ່ລະມື້ນີ້ກໍແທບຈະບໍ່ເຫຼືອເລີຍ ພີ່ນ້ອງເອີຍ. ຍັງເວົ້າຢູ່ ມໍລະສຸມກຸ້ມອົກກຸ້ມໃຈຢູ່ ດຽວນີ້ກໍໄດ້ເນາະ. ເອົ້າ ດຽວມັນກໍຜ່ານພົ້ນໄປດອກເນາະ ພີ່ນ້ອງເນາະ. ມືດຝົນມັນກໍຊິບໍ່ມີດອກວ່າຊິເບິດປີເບິດຊາດ ມັນກໍຊິມີມື້ສອງມື້ ອາທິດລະສອງອາທິດນີ້ກໍຊິເຫັນຢູ່ແລ້ວວ່າຕາເວັນກໍໄດ້ເນາະ ພີ່ນ້ອງເນາະ. ແນວໃດກໍຕາມແຕ່ ພີ່ນ້ອງເອີຍ ສູ້ຕໍ່ໄປເນາະ. ມື້ນີ້ກໍມານີ້ແຫຼະ ພີ່ນ້ອງເນາະ ມາຢ້ຽມມາຢາມ ມາຖາມມາໄຖ່ອີ່ຫຼ້າເບິ້ນເຮົາ ພີ່ນ້ອງເອີຍ. ບໍ່ໄດ້ມາພໍ້ລູກພໍ້ຫຼານແຕ່ດົນແຫຼະ ນ້ອງເພິ່ນກະໃຫ້ມາຢ້ຽມມາຢາມແດ່ ວ່າຊັ້ນ. ນ້ອງເມກ ພີ່ນ້ອງເອີຍ ແມ່ນ້ອງເບິ້ນເພິ່ນ ຈັກຢູ່ບໍ່ຢູ່ບຸມື້ນີ້ ຄືມິດຈະມ້ອຍຢູ່ ເຫັນແຕ່ລູກສາວເພິ່ນເນາະ ພີ່ນ້ອງເນາະ. ເອົາ ມາພໍ້ອີ່ຫຼ້າກັບເວົ້າກັບລູກກັບຫຼານໄປລະ ທາງແມ່ເພິ່ນສົງໄສໄປຮັບຈ້າງເນາະ ພີ່ນ້ອງເນາະ. ໂດຍ ເນາະ ພີ່ນ້ອງເນາະ ແນວໃດກໍຕາມແຕ່ເດີ ພີ່ນ້ອງເດີ. ເລື່ອງສ້ອມລົດສ້ອມລາງນີ້ກໍມີທາງອ້າຍໃຫຍ່ໃຈດີເພິ່ນຊ່ອຍມາຢູ່ ພີ່ນ້ອງເນາະ. ກໍຂອບບຸນຂອບຄຸນອ້າຍເພິ່ນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນເນາະ. ເພິ່ນກໍບໍ່ໄດ້ອອກຊື່ສຽງລຽງນາມດອກ ພີ່ນ້ອງເອີຍ ເພິ່ນກໍຊ່ອຍ ແນວໃດມັນຊິດີຂຶ້ນ ເພິ່ນກໍຢາກໃຫ້ມັນໄປມາສະດວກຫັ້ນແຫຼະ ອ້າຍເພິ່ນກໍຊົດຊ່ອຍເນາະ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ເອົ້າ ມີແຕ່ໄປເຂົ້າຫາລູກຫາຫຼານກ່ອນບາດທີນີ້ ພີ່ນ້ອງເອີຍ. ໄມ້ກໍບໍ່ມີ ມີໄມ້ແມ່ ລູກໄມ້ຕົວດຽວ ພີ່ນ້ອງເອີຍ. ໄມ້ຕົວໜຶ່ງນະ ຄັນເອົາສຽບໃສ່ແລ້ວມັນມີສຽງສະທ້ອນ ມັນມີສຽງລົບກວນ ລຸງກໍເລີຍບໍ່ໄດ້ໃສ່ເນາະ. ມີໄມ້ຕົວດຽວ ໄມ້ກະຕ່າຍ ໄມ້ກັນສັ່ນກະຊິມໍເລີຍລະ ພີ່ນ້ອງເນາະ. ໂດຍ ໄປໆ ພີ່ນ້ອງ ໄປ ໄປ ພີ່ນ້ອງເອີຍ. ບໍ່ໄດ້ມາແຕ່ເຫິງ ພີ່ນ້ອງເນາະ. ທາງລຸງເຮີມກະບໍ່ໄດ້ມາຢ້ຽມມາຢາມລູກຫຼານ ມີແຕ່ວ່າແມ່ນ້ອງເບິ້ນເພິ່ນໂທໄປຫຼິ້ນນຳ ປົກກະຕິກໍໄດ້. ມາວັນນີ້ເປັນສາວແຫຼະ. ໂອ້ ເອົາ ສະບາຍດີປ້າລຸງແດ່ລູກຫຼ້າ ສະບາຍດີ. ຮຽນຢູ່ ປໍໃດປີນີ້? ຮຽນຢູ່ ປໍ 4 ແລ້ວ. ດຽວລຸງຂໍຫຍິບໄມ້ແດ່. ກິນແລ້ວເຂົ້ານະ? ກິນແລ້ວ. ໄດ້ຜະເຫຼືອກິນ? ຊີ້ນ. ໄດ້ກິນຊີ້ນ? ໂດຍ. ແມ່ເມກໄປໃສ ແມ່ເມກນະ? ພາແມ່ເຖົ້າໄປເບິ່ງໝູ. ພາແມ່ເຖົ້າໄປເບິ່ງໝູ? ໂດຍ. ຊິຊື້ໝູໃໝ່ບໍ່? ຈັກນຳເຂົາແລ້ວ. ເຮົາບໍ່ຮູ້? ໂດຍ. ໂອ້ ຫຼານບໍ່ຮູ້ວ່າເພິ່ນຊິຊື້ໃໝ່ຫຼືບໍ່ຊື້ໃໝ່? ໂດຍ. ໝູຫຍັງລູກຫຼ້າ? ໝູດຳນີ້ບໍ່ ຫຼືວ່າໝູພັນ? ໝູດຳ. ໝູດຳ. ໂດຍ. ເອົາ ທີ່ວ່າໝູທັງອັນພໍ່ຕູ້ລາວລ້ຽງຕອນນັ້ນເດ້ຊະ? ຂາຍແລ້ວ. ຂາຍແລ້ວຕົວນັ້ນນະ? ໂດຍ. ໄປເບິ່ງຢູ່ບ້ານໃດລະ? ບໍ່ຮູ້. ບໍ່ຮູ້. ໂດຍ. ມື້ນີ້ໄປໂຮງຮຽນຢູ່ບໍ່ມື້ນີ້ກະ? ໄປ. ຫາແຕ່ມາ? ໂດຍ. ກິນເຂົ້າຢູ່ໃສ? ຢູ່ເຮືອນ. ຢູ່ເຮືອນນີ້ບໍ່? ໂດຍ. ແມ່ເຈົ້າບໍ່ໄດ້ໄປຮັບຈ້າງບໍ່? ບໍ່. ບໍ່ໄດ້ໄປ. ຄືຊ່ວງໜຶ່ງຫັ້ນແມ່ເຈົ້າໄປເຮັດຫຍັງ? ຕັດອ້ອຍບໍ່ລະ? ຊ່ວງຫວ່າງແລ້ງຫັ້ນ. ໂດຍ. ຫຼານບໍ່ໄດ້ໄປນຳບໍ່? ບໍ່. ຮຽນໜັງສື? ໂດຍ. ເປັນຈັ່ງໃດ ຝົນຕົກຮົ່ວຢູ່ບໍ່ເຮີ້ຍ ເຮືອນໂຕ? ບໍ່. ບໍ່ຮົ່ວ. ໂດຍ. ໂດຍ ນອນກັນຈັກຄົນ? ສອງ. ສອງຄົນ? ໂດຍ. ໂອ້ ໃຊ້ພາພໍ່ລຸງໄປເບິ່ງແດ່ປະ. ເຂົ້າໄປເບິ່ງໃນເຮືອນກ່ອນພີ່ນ້ອງເອີຍ. ບໍ່ໄດ້ເຫັນວ່າ ຕັ້ງແຕ່ມື້ຂຶ້ນກໍບໍ່ໄດ້ມາເລີຍພີ່ນ້ອງເອີຍ. ລຸງບໍ່ໄດ້ມາຕັ້ງແຕ່ມື້ຂຶ້ນ ຍັງຢາກເບິ່ງ ເພາະວ່າຕອນນັ້ນຄື ໃຜນອນຢູ່ນີ້? ແມ່. ອໍ ແມ່ເມກນອນນີ້? ໂດຍ. ເອົາ ເພິ່ນຄືບໍ່ນອນຢູ່ຫ້ອງຊະລູກຫຼ້າ? ບໍ່. ຮະ? ໃຊ້ກະປາເປີດໃຫ້ລຸງເບິ່ງດີກວ່າ ນີ້ ຫຼານນອນຫ້ອງໃດ? ນອນຢູ່ນອກ. ຫຼານກໍນອນຢູ່ນອກ? ໂດຍ. ເອົາ ຫ້ອງນີ້ບໍ່ໄດ້ມີຜູ້ນອນ ບໍ່ໄດ້ມີໃຜນອນວ່າຊະ? ບໍ່. ເອົ້າ ຫຼານບໍ່ໄດ້ນອນບໍ່? ບໍ່. ເອົ້າ ເຮັດຫ້ອງໄວ້ບັກຢ່າງງາມພີ່ນ້ອງເອີຍ ຫ້ອງໃຜຫ້ອງມັນ ຫ້ອງແມ່ຫ້ອງລູກ ແຕ່ບໍ່ມີຄົນນອນວ່າຊັ້ນວ່າ. ໂດຍ ໂດຍ ໂດຍ. ເຂົ້າໂຮງຮຽນເນາະຫຼານເນາະ? ໂດຍ. ຮຽນຢູ່ ປໍ 4? ໂດຍ. ຫຼານຮຽນຢູ່ ປໍ 4. ໃຜຊື້ຕູ້ເຢັນມາໃຫ້ນີ້? ບ່າວສຽງ. ອໍ ບ່າວສຽງ. ໂດຍ ໂດຍ. ປ້າໂທ້ ມີສວນໝາກມ່ວງສຸກພີ່ນ້ອງເອີຍ. ໝາກມ່ວງເປັນຫຼາຍບໍ່ຢູ່ບ້ານຕໍ່ປີນີ້? ແມ່ນ້ອງວອນເອົາມາ. ອໍ ແມ່ນ້ອງວອນເອົາມາແຕ່ສະຫວັນ. ໂດຍ. ໂດຍ ໂດຍ ໂດຍ. ໄຟຟ້າມີເຂົ້າມາຫຼືບໍ່ເບິດເຮືອນໂຕ? ໄຟເອົາມາແຕ່ໃສໄຟ? ມາແຕ່ພຸ້ນ. ຕໍ່ເອົາບໍ່ລະ? ໂດຍ. ໂອ້ ໃຜເອົາໄຟເຂົ້າໃຫ້ນີ້ລູກ? ພໍ່ສົມ. ໃຜນະ? ພໍ່ສົມ. ພໍ່ສົມ? ໂດຍ. ພໍ່ສົມນີ້ເປັນໃຜ ພໍ່ສົມນະ? ຄົນຢູ່ໃນເຮືອນສຸກສະຫຼານເດ້. ໂດຍ ໂດຍ. ອັນນີ້ນີ້ ແມ່ເຈົ້າຈ້າງເອງບໍ່ ຫຼືວ່າມີຜູ້ໃຫຍ່ຈ້າງໃຫ້? ເອົາ ບໍ່ລູກອະ? ຜູ້ໃຫຍ່ຈ້າງໃຫ້. ອໍ ຜູ້ໃຫຍ່ທາງໃດ? ທາງບ່າວສຽງ. ທາງບ່າວສຽງ. ໂດຍ. ໂດຍ ໂດຍ. ເຮັດເຮືອນເຮັດຊານໃໝ່ຊີ້ແລ້ວ ມີຄົນມາຈີບແມ່ໂຕຢູ່ບໍ່? ບໍ່. ບໍ່ມີ? ໂດຍ. ເອົາແລ້ວ ເຂົ້າມັງເລີຍ. ຊິມີຄົນພາເຮັດນາຢູ່ບໍ່ລະເປັດນີ້? ເຮັດນາຢູ່ບໍ່ປີນີ້? ຈັກ ຍັງບໍ່ຮູ້. ຍັງບໍ່ຮູ້ຄືກັນ. ໂດຍ. ຄັນເຮັດກໍເຮັດນຳພໍ່ຕູ້ຄືເກົ່າບໍ່ລູກ ຫຼືວ່າຊິເຮັດແຍກ? ເຮັດນຳພໍ່ຕູ້ຄືເກົ່າ. ໂອ້ ໂດຍ ໂດຍ. ໃຜຊິຢູ່ອັນວ່າໃນເຮືອນໃນຊຸມື້ນີ້? ພໍ່ຕູ້. ພໍ່ຕູ້ແມ່ຕູ້. ໂດຍ. ອີຫຼ້າກໍຢູ່ພີ້ເນາະ? ໂດຍ. ນ້ອງວອນນະຢູ່ກັບພໍ່ຕູ້ແມ່ຕູ້ພຸ້ນ? ຢູ່ເຮືອນເອງ. ນ້ອງວອນມາຢູ່ພີ້ແລ້ວ? ໂດຍ. ແມ່ລາວກໍມາແລ້ວບໍ່? ແມ່ມາແລ້ວກໍເມືອ. ມາແລ້ວກໍກັບລົງໄປເຮັດວຽກຄືເກົ່າ? ໂດຍ. ກັບລົງໄປເຮັດວຽກຢູ່ສະຫວັນຄືເກົ່າ? ໂດຍ. ໂດຍ ໂດຍ. ໂທ້ ພີ່ນ້ອງເອີຍ ຕັ້ງແຕ່ຂຶ້ນເຮືອນອີ່ຫຍັງແດ່ລຸງ ອັນນີ້ແຫຼະ ລຸງບໍ່ໄດ້ມາຢ້ຽມຫຼານຈັກເທື່ອເລີຍ ຫາແຕ່ມາມື້ນີ້ເປັນມື້ແລກ ພາຍ ບໍ່ແມ່ນ ເກືອບປີແລ້ວມັ້ງເນາະຫຼ້າເນາະ? ໂດຍ. ບໍ່ໄດ້ເຫັນລຸງເປັນປີແລ້ວເນາະ? ໂດຍ. ອ້າຍເບິ້ນຈົນເປັນສາວ. ມີໝູ່ຈັກຄົນຢູ່ໂຮງຮຽນ? ຫຼາຍ. ຫຼາຍ. ໂດຍ. ເຂົາບໍ່ໄດ້ຖາມບໍ່ ແບບວ່າ ເອີຍ ເບິ້ນ ມື້ໃດຊິມີພໍ່ໃໝ່ ເຂົາບໍ່ໄດ້ຖາມບໍ່? ບໍ່. ເບິ້ນຢາກໄດ້ພໍ່ໃໝ່ຢູ່ບໍ່? ບໍ່. ບໍ່ຢາກໄດ້ ບໍ່ເອົານະລູກເນາະ. ໂດຍ. ດີລະ ດີລະ ບໍ່ຕ້ອງເອົາມາດອກ ເອົາມາເປັນສໍ່ຊິຊະ. ສີເຮືອນນີ້ໃຜເປັນຄົນເລືອກສີນີ້ລູກ? ແມ່. ແມ່ເຈົ້າເປັນຄົນເລືອກ? ໂດຍ. ມັກຢູ່ບໍ່ສີຂຽວນີ້? ມັກ. ມັກ. ເລືອກກໍເລືອກສີຂຽວເດ້ພີ່ນ້ອງເອີຍ ຂຽວກໍຂຽວແບບຂຽວແກ່ພ້ອມເດ້ ບໍ່ແມ່ນຂຽວອັນນີ້ເດ້. ເລືອກສີແບບວ່າຂຽວແບບວ່າອັນນີ້ເລີຍພີ່ນ້ອງເອີຍເນາະ. ຄືຢູ່ກັນສອງຄົນວ່າຊັ້ນວ່າ ແມ່ເຈົ້ານະພາອັນທາງແມ່ເຖົ້າໄປເອົາໝູບໍ່ລູກ? ໂດຍ. ໂດຍ ໂດຍ ໄປເອົາໝູ ບໍ່ຮູ້ວ່າໄປບ້ານໃດ? ໂດຍ. ອັນນີ້ເຮັດເຮືອນຄົວນີ້ ມາເຮັດຢູ່ເຮັດກິນຢູ່ພີ້ບໍ່ເບິ້ນ? ໂດຍ. ໂອ້ ນ້ອຍ ອັນວ່າ ຢ່າເພິ່ນເອີຍ ໂອ້ຍ ພີ່ນ້ອງເນາະ ບໍ່ແມ່ນລົດລຸງ ຢຽບຫຍັງວະນະ. ໂອ້ຍ ປະທານເອີຍ 10 ປີລ້ຳ 20 ປີລ້ຳແລ້ວ ບາດທີນີ້ເຮົາ ອ້າວ ໄປຢຽບຫຍັງໄປບາດນີ້ ໝຸ່ນມາເມື່ອກີ້ນີ້ເລີຍ ເຂົາວ່າມານີ້ນະ ວ້າ ຢາງສະກົວກໍບໍ່ມີ ມີບໍ່ ນັ້ນເນາະ ຢູ່ຫັ້ນແຫຼະ ຫັ້ນແຫຼະ ເພິ່ນປ່ຽນຢູ່ບໍ່ ຢາງລົດໃຫຍ່ ມັນປ່ຽນແຕ່ລົດຈັກຫັ້ນຈັກ ຢ້ານລາວບໍ່ເຄີຍປ່ຽນດອກລູກ ນີ້ອັນປ່ຽນເຫັນບໍ່ ເຮັດຢູ່ບໍ່ອ້າຍ? ປ່ຽນວ່າ ມີແຕ່ຫາເພິ່ນມານັ້ນເທົ່ານັ້ນແຫຼະ ສະບາຍດີເດີ ໂອ້ຍ ມັນຄືຊິແຍບໄວຄັກໄວ ໄວແນ່ແທ້ເນາະ ພະຍາເນາະ ໂດຍ ຄືຢຽບນີ້ຄືຄັກແນ່ແທ້ ໃຊ້ຂະມັງນີ້ກ່ອນ ໜັກເນາະ ໝົດແລ້ວ ໜັກເຕີບເລີຍເກາະ ປະທານເອີຍ ໜັກ ຄັນແບບວ່າຫົວໄວປານນີ້ໜັກເຕີບຂ້ອຍວ່າ ມັນຮູໃຫຍ່ຢູ່ ໄປ ກະຫວານ ບໍ່ ຂ້ອຍຢ້ານມັນໄຫວຫັ້ນ ຄືມາຈອດຢູ່ກ່ອນຫາຕິ ເນາະ ໂອ້ຍ ຊ່າງເປັນແທ້ເບິ້ນເລີຍບາດທີນີ້ ໂດຍ ດີ ຂອງຕໍ່ ເອົາແລ້ວ ຢາງສະກົວບໍ່ມີ ອັນວ່າ ອັນຈິກເຈິກບໍ່ມີເລີຍ ໄດ້ບໍ່ຫັ້ນ? ບັກຫຼ້າຍ່າງໄປຖາມຢູ່ວ່າເພິ່ນມີອັນຈິກບໍ່ລູກ ແບບວ່າ ອັນວ່າຊິໃຫ້ເພິ່ນມາປ່ຽນໃຫ້ນະ ເພິ່ນເຮັດບໍ່ວ່າຈັ່ງຊີ້ ຖາມເບິ່ງໃຫ້ອ້າຍແດ່ ຖາມເດີ. ໂດຍ ໂດຍ. ໂອ້ ນ້ອງເພິ່ນມີນ້ຳໃຈພີ່ນ້ອງເອີຍ. ຂ້ອຍຈື່ນ້ອງເພິ່ນເດ້ລຸງເອີຍ ຕອນລົດວ່າບຸນຄາຢູ່ໃນນີ້ ເອົາເງິນມາໃຫ້ນ້ອງຈອມເພິ່ນຕອນນັ້ນນະ. ເພິ່ນໃຫ້ລູກນ້ອງເພິ່ນໄດ້ຊ່ອຍກັນນັ້ນ ແຊວເດ້ ຢູ່ໃນນີ້ນະ ງັດລົດວ່າບຸນຄາຕອນນັ້ນນະ. ໂດຍ. ລົດເພິ່ນຢາງຮົ່ວວັນນີ້ແຫຼະ ລົດໃຫຍ່ຈອດຢູ່ນີ້ ມັນຢາງຮົ່ວແລ້ວ ເພິ່ນ ບອກວ່າໃຫ້ເພິ່ນເອົາກິກມາໄດ້ເລີຍຫຳເດີ ຄັນມີກິກເດີ. ກິກກໍບໍ່ໄດ້ມີເດ້ລົດນະເດ້ ເພາະວ່າອ້າຍເພິ່ນເອົາໃຫ້ເງິນມາໄວ້ໃຫ້ມາຊື້ຢາງອາໄຫຼ່ປ່ຽນຕອນນັ້ນນະ ລົດເບິດເລີຍນະ. ລົດນີ້ໄດ້ແລ້ວວ່າ ໂອເຄ ຢ່າງອື່ນນະ ແຕ່ວ່າຢາງຄືວ່າມັນບໍ່ພໍເດ້ ຊື້ແພງ. ແມ່ນບໍ່? ເອົາແລ້ວເບິ່ງໃນບາດນີ້ເນາະ. ສ້າງເປັນເນາະລູກ ມາບາດໃດກໍເອົາຢູ່ເລີຍເນາະ. ໂອ້ ຍັງເວົ້າຢູ່ ຂ້ອຍຍັງວ່າຢູ່ ເປັນຫຍັງມັນຄືມີບັນຫາແທ້ໆ ຍັງວ່າຢູ່ຄືກັນ. ຈິດໃຈມັນລົດອີກກໍບໍ່ແຮງ ຍັງວ່າ ເລີຍ ໄປເບິດ ເອົາມາພີ້ແດ່ລູກ ເອົາໄມ້ມາໃຫ້ລຸງແດ່ ຮະ ໂອ້ ຟ້າລົງຝົນຕົກ ຫ້ຳຫົວນີ້ກໍບໍ່ໄດ້ເພິ່ນໄດ້ກຸ້ມໄວ້ນະ ຈັກນີ້ປຽກຕະຫຼອດແຕ່ໃດ ຕາຍ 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 ພີ່ນ້ອງເອີຍ ມາຫາອີ່ຫຼ້າເບິ້ນ ອັນນີ້ຄັນວ່າຢູ່ນີ້ບໍ່ມີນະ ມີແຕ່ເຮົານີ້ຕ້ອງໄປຢືມກິກເພິ່ນ ແລ້ວຈ້າງເຂົາໄປຈອດຢູ່ພຸ້ນ ແລ້ວແກ່ໃຫ້ເພິ່ນແກ່ມາ ມີ ເພິ່ນຊິບໍ່ຈອດບໍ່ ກໍຍັງວ່ານະ ມີແຕ່ຫາເພິ່ນນີ້ແຫຼະ ມັນ ແຕ່ວ່າເພິ່ນຊອບຢູ່ນີ້ ເຮັດໄດ້ຊະ ມັນຂະມັງແຫຼະ ອັນນີ້ແຫຼະເພິ່ນເອີ້ນຂະມັງ ຂະມັງແຮງອີ່ຫຼີໂຕນີ້ ອີຫຍັງກໍບໍ່ມີ ຈັກຄວາມຊິເຮັດໄດ້ຊະ ບໍ່ ອັນຢາງລົມທີ່ຂ້ອຍເຕີມເມື່ອກີ້ນີ້ ຝັ່ງນີ້ຫຼືຝັ່ງນັ້ນວະປະທານ? ຝັ່ງນັ້ນເນາະ ຝັ່ງທາງຂ້ອຍນັ່ງ ໂອ້ຍ ພີ່ນ້ອງເອີຍ ຂ້ອຍຍ່າງໄປເບິ່ງກໍເລີ່ມເຢັນ ບັງຄຳວ່າ ບັງຄຳໝຸນມາ ບໍ່ ຂ້ອຍວ່າໝ່ອງເຮົາໝຸນມານີ້ແຫຼະ ຂ້ອຍວ່າ ໂອ້ຍ ຊັ້ນແມ່ນແມ່ເນາະ ແມ່ເນາະ ໂດຍ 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 ດົນໆເຂົ້າມາເທື່ອກໍຍັງ ຍັງເປັນຢູ່ ນີ້ເນາະລູກ ຂໍໂທດ ເຮີ້ຍ ເບິ້ນເອີຍ ບອກເລກລຸງນີ້ກວ່າເບິ້ນ ໄປເວົ້າອີ່ຫຼີຫຼ້າໄປ ລຸງຢາກຖືກເລກຈັກຫົກໂຕນີ້ ລຸງຊິເອົາຄັນໃໝ່ຊະ ໂທດຫຼາຍໆ ລູກເອີຍ ເຮັດບາບ ເນາະ ມາບັດໃດກໍດີ ດົນຈັງມາກໍຍັງເອົາຢູ່ ຈັກວ່າຢຽບອັນເຫຼັກຕະປູນຳນັ້ນນະ ຍັງວ່າເຮົາວ່າຢາກຢຽບເຫຼັກຕະປູໝ່ອງຫັ້ນແຫຼະເຮົາວ່າ ໂດຍ ເປັນຈັ່ງໃດປະທານເອີຍ ຫາເລາະເບິ່ງສັງເດ້ ຫາຫຼັກຖານບໍ່? ໂອ້ຍ ບໍ່ ມັນກໍແບນແຮງອີ່ຫຼີລໍນີ້ນະ ໄປໃສບໍ່ເປັນເລີຍ ແຕ່ວ່າຄ່ອຍຊຶມຍັງພໍໄຄຢູ່ເນາະ ແມ່ນ ເຮົາຍັງພໍຮູ້ວ່າພໍໄດ້ຄ່ອຍບົດອອກ ແມ່ນ ອັນນີ້ບົດບໍ່ໄດ້ເດ້ປະທານ ບົດນີ້ຄືເສັ້ນລະ 5000 6000 ນີ້ຄືເບິດເລີຍ ຢາງຍັງໃໝ່ໆຢູ່. ໂອ້ຍ ຂ້ອຍບໍ່ກ້າບົດໄດ໋ ຂ້ອຍເວົ້າຈາກໃຈຂ້ອຍເລີຍ ບໍ່ມີເງິນຄືຊຸມື້ນີ້ແຮງແລ້ວແລ້ວແຫຼະ ບົດບໍ່ໄດ້ດອກ ໂດຍ ໄປເບິດກະທະມັນໄດ້ຂ້ອຍວ່າ ມີແຕ່ວ່າເຮົາໄປຢືມເນຍ ຢືມອີ່ຫຍັງນະ ກິກເນາະ ຢືມກິກກໍຕ້ອງມີອີ່ຫຍັງ ກຸນແຈໝູນອອກອີກນີ້ ແນວມັນ ຂ້ອຍວ່າມີທາງດຽວ ຢືມລົດເພິ່ນແລ້ວຂີ່ໄປຮ້ານເພິ່ນນະ ລົມກັບເພິ່ນ ຫາເພິ່ນນະ ມັນບໍ່ໄດ້ໄກປານໃດດອກ ໂດຍ ໃຫ້ເພິ່ນຖືອຸປະກອນເຄື່ອງມືເພິ່ນນະມາ ນ້ອງເຂົາລົງໄປຖາມ ດຽວລໍລາວຫຼ້າເພິ່ນມາກ່ອນ ມາ ອັນຫາແດ່ ຫັນແລ້ວກະໃສ່ລົດເພິ່ນ ໃຫ້ເພິ່ນບອກເພິ່ນປະຫຍັງແລ້ວຮຽບຮ້ອຍແລ້ວກະ ມາຫັນໃສ່ ມາຫັນໃສ່ແລ້ວເພິ່ນຄິດຄ່າເສຍຫາຍເທົ່າໃດ ເນາະ ຄ່າເຫື່ອຄ່າແຮງເພິ່ນແຫຼະ ເຮົາມັນບໍ່ມີຫຍັງເດ້ ສາບອກ ໂອ້ຍ ຫ່ຽວເທົ່າໃດແຮງຫ່ຽວໜ້ານີ້ ເນາະ ເນາະ ພີ່ນ້ອງເອີຍ ປາ ລົດຈັກ ຂັບລົດຈັກຍັງບໍ່ວ່າເດ້ເນາະ ລົດໃຫຍ່ຊ້ຳ ລົດຈັກກໍພໍໄດ້ຍູ້ໄປ ແຕ່ໜູເນາະ ຫົວແຮງອີ່ຫຼີຕາມເພິ່ນ ໜູໃຫຍ່ເຕີບເດ້ ໂດຍ ໂທໄປຫາບໍລີກໍຈັກໄດ້ຢູ່ໃສ ໂທໄປຫາລຸງບຸນກໍຈັກຢູ່ແຈໃດບາດທີນີ້ ຢູ່ພື້ນເພິ່ນບໍ່ເນາະ ຮະ ຢູ່ພື້ນເພິ່ນບໍ່ ນັ້ນແຫຼະ ຂ້ອຍຈັ່ງວ່າຢ້ານຢູ່ພື້ນບໍ່ເຈົ້າວ່າ ບໍ່ຢູ່ໃສກໍຕາມແຕ່ນະ ຂໍໃຫ້ມັນໄດ້ງັດຂຶ້ນໄດ້ແຫຼະ ເຮົາເອົາລໍ້ມັນອອກໄດ້ນີ້ກໍຖືວ່າໂອເຄນະປະທານເອີຍ ເນາະ ແມ່ນ ໂອ້ຍ ຂະມັງເດ້ພີ່ນ້ອງເອີຍ ນີ້ບັກຫຼ້າເພິ່ນມາ ບໍ່ມີເພິ່ນບໍ່ ມີເພິ່ນບໍ່ມາເນາະ ເຮົາຕ້ອງໄປສະເໜີລາຄາໃຫ້ເພິ່ນ ແມ່ນ ຕ້ອງໄປລົມຕ່າງຫາກ ຫາເພິ່ນນັ້ນແຫຼະ ວ່າອັນ ອ້າຍຊ່ອຍແດ່ເນາະ ຊ່ອຍແດ່ ອັນຖືກິກຖືຫຍັງມາຫັນຫຍັງ ເຮັດໃຫ້ເຮົາແດ່ ເຮົາມັນບໍ່ມີໄດ້ໃສໄດ້ ແຕ່ວ່າເຮົາມີກິກນີ້ກໍໄດ້ ແມ່ນ ຄ້ຳເພິ່ນໄດ້ຫັນເອົາໄດ້ ໄປໃຫ້ເຂົາເຈົ້າປະໃຫ້ ແມ່ນ ໃຫ້ເພິ່ນເຮັດໃຫ້. ໂອ້ຍ ແມ່ນ ຫ່ຽວຕົວໃດ ຫ່ຽວຕິລຸງຕິ ເມື່ອຍເດ້ ທີ່ແລກຂ້ອຍຍັງເວົ້າຢູ່ ຂ້ອຍທໍ້ອະໄລບາງເທື່ອນະ ທໍ້ບໍ່ຍັງຫຍັງ ສຳຄັນແຫຼະ ເຮົາບັດຊື້ມາ ບັດຊື້ມືສອງ ບັດເຂົາເອົາໄປຂາຍເບິດ ຕົວນັ້ນຢ່າງອື່ນນະ ແຍກຂາຍຊ້ຳ ເຂົາແຍກຂາຍເບິດແຫຼະ ຂ້ອຍກໍຮູ້ຢູ່ວ່າມັນບໍ່ມີ ບໍ່ມີກໍຊື້ ເຮົາເງິນນຳບໍ່ມີເດ້ ກໍໄດ້ຢາງຕົວ ອ້າຍເພິ່ນກໍຝາກເງິນມາໃຫ້ຢູ່ ຕອນນັ້ນກໍເອື້ອຍນະ ບັດມາແລ້ວໄປເຮັດແອ ເຮັດແອມັນໄປເຮັດນັ້ນມັນອີກ ລະບົບໄຟໃໝ່ອີກນະ ເບິດ ເລີຍບໍ່ພໍຊ້ຳຕົວ ນີ້ ບໍ່ພໍຊ້ຳ ອັນລໍ້ມັນນະ. ໂອ້ຍ ຂ້ອຍເບິ່ງໜ້ານ້ອງມາແລ້ວຢ້ານເບິດຫວັງນະ. ຮະ? ເພິ່ນບໍ່ປ່ຽນບໍ່ລະ? ເພິ່ນເວົ້າແນວໃດຫຳ? ເພິ່ນວ່າແນວໃດກໍລູກ? ແລ້ວຢູ່ຮ້ານເພິ່ນມີກິກບໍ່ລະ? ເພິ່ນມີກິກບໍ່? ກິກທີ່ວ່າ ແມ່ນ ງັດ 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 ໂດຍ ມີ ແຕ່ວ່າມັນໜັກ ໜັກບໍ່? ຂີ່ເຮືອບໍ່ໄດ້. ໃຜມີລົດຈັກຢູ່ແຖວນີ້? ຢືມດີກວ່າ ບໍ່ ຢືມດີກວ່າຕູ້ ໃຜມີລົດຈັກ? ຢືມລົດຈັກແລ້ວເຮົາລົງໄປເອົາ ຢືມກິກນຳເພິ່ນເນາະ. ແລ້ວມາຫັ້ນເນາະ. ໂດຍ ເຮົາກໍພຸ້ນລະ ຢືມນອກພຸ້ນລະ ເຮືອນໃຜໃນຕູ້ມີ ເຮົາຢືມດີກວ່າ ຊິເຕີມນ້ຳມັນໃຫ້ດອກ. ເຮືອນນາຄອນນີ້ເດ້ ເພິ່ນຢູ່ບໍ່? ເຮືອນນາຄອນ. ຄອນມັນໄປໃສກໍ ເຂົາໄປເຮັດເຮືອນຢູ່ ບໍ່? ຢູ່ບ້ານນາສີມາພຸ້ນ. ເອົາ ປະທານ ມີແຕ່ວ່າຂ້ອຍຊິລົງໄປຄຸຍກັບອ້າຍເພິ່ນກ່ອນເດີ. ມີແຕ່ເອົາຕາມນັ້ນບໍ່? ມັນກໍຕ້ອງແບບນັ້ນແຫຼະ ເຮົາໄປໃສບໍ່ເປັນຢູ່ແລ້ວມື້ນີ້. ໂດຍ. ຄັນເອົາອອກອັນນີ້ກໍ ແລະ ເພິ່ງລົດອັນບັກຫົກເລີຍກໍໄດ້. ຮະ? ເພິ່ງລົດບັກຫົກລົງໄປພຸ້ນນະ ຄັນໄດ້ມ້າງອັນນີ້ອອກໄດ້. ແມ່ນລົດ ເຮົາຕ້ອງລົງຢືມກິກເພິ່ນມາກ່ອນນະ ດຽວນີ້ ຢືມກິກກັບຢືມອັນວ່າອັນນີ້ມາກ່ອນ ກຸນແຈກ່ອນ. ໂດຍ. ແຕ່ວ່າກຸນແຈອັນແບບໃດນີ້ເຮີ້ຍ ມັນກຸນແຈງໍໆ ແມ່ນບໍ່? ບໍ່ແມ່ນ ກຸນແຈນີ້ເດ້. ຮະ? ກຸນແຈທີ່ວ່າອັນສີ່ຫຼ່ຽມຫັ້ນເດ້ ກຸນແຈທີ່ ກຸນແຈສີຂາວຫັ້ນບໍ່? ສີຂາວຫັ້ນ. ເຂົາວ່າອັນ ກະລິກອັນແບບອັນມາຍ້ອນລົດຂຶ້ນນັ້ນ. ແມ່ນ. ເຂົາເອົາມາບໍ່ໄດ້. ໂດຍ. ມັນໃຫຍ່. ໂດຍ. ເຮົາວ່າຊິລົງໄປເອົາເອງ ວ່າຊິໃຊ້ລົດຈັກຂຶ້ນມາຫັ້ນນະ. ໂດຍ ໂດຍ. ອັນນັ້ນແຫຼະ. ໂດຍ ໂດຍ. ຂອງມັນມີ. ບໍ່? ເຂົາແບກມາບໍ່ໄດ້ລູກ. ມັນໃຫຍ່ ມັນໜັກ. ໂດຍ ໂດຍ. ເຮົາຢາກໄດ້ລົດຈັກຫັ້ນນະ ດຽວເຮົາຊິລົງໄປເບິ່ງເອງ. ໂດຍ ບໍ່ມີນະ ມື້ນີ້ເຂົາເອົາໄປເຮັດເຮືອນ. ໂອເຄ ໂອເຄ ມີແຕ່ວ່າເຮົາຊິລົງໄປນີ້ ດຽວປະທານໃຫ້ສະບາຍດີເດີ ແມ່ຕູ້ເດີ ສະບາຍດີເດີ. ໂດຍ ໂດຍ. ຢູ່ດີມີແຮງ. ຂອບໃຈຫຼາຍໆເດີຫຼານເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ມາຄືຊ່າງເປັນແທ້ບາດທີນີ້ ໂອ້ຍເນາະ 10 ປີສີ່ເທື່ອ ພີ່ນ້ອງເນາະ ມາລ່ຳຄັ້ງລ່ຳຄາວນີ້ກໍຄືວ່າພໍ້ແທ້ໆ ພີ່ນ້ອງເອີຍ ອ້າຍເນາະ ເອົາ ພີ່ນ້ອງເອີຍ ຈັ່ງໃດກໍຕາມແຕ່ເດີພີ່ນ້ອງເດີ ຂໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເນາະ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.